ປາດໂທ້ ປາດໂທ້ ໂອ້ ເລິກອີ່ຫຼີ. ໂອ້ ມີຖ້ຳຢູ່ທາງໃນ. ໂອ້ ເລິກ ເລິກ ເລິກຄັກອີ່ຫຼີພີ່ນ້ອງ. ຟັງສຽງ. ແມ່ນຫຍັງ ແມ່ນຫຍັງ ແມ່ນຫຍັງອັນນີ້ຮະ? ອັນນີ້ມັນເປັນກົກໄມ້ອ້ອຍຊ້າງເນາະ. ໂອ້ ກົກໄມ້ອ້ອຍຊ້າງ. ໂດຍ. ປ້າ ເຂົ້າມາທຳອິດແລ້ວຕົກໃຈເບິດເດນີ້ ຕົກໃຈເບິດ ຄືວ່າແມ່ນຫຍັງ ຄືຫີນ ຄືຫີນນີ້. ມາເບິ່ງຄັກໆ ມັນເງົາໄມ້. ໂອ້ ກົກໄມ້ອ້ອຍຊ້າງຕິ. ໂອ້ ຄັກໆໆ ໂອ້ ເອົາ ມາເບິ່ງເດີພີ່ນ້ອງ ຍາດໂຍມ ຜູ້ໃດບໍ່ເຄີຍເຫັນ ຢາກມາເບິ່ງກົກໄມ້ອ້ອຍຊ້າງ ອັນໜ້າຖ້ຳປ່ອງ ເຂດບ້ານທາດນາງລາວ ໄກເພິ່ນພາມາ. ປາດໂທ້ ເຮົາຄິດວ່າຫີນ. ໂອ້ ບໍ່ຫຼຸດເນາະຫີນນີ້. ໂອ້ ໂອ້ ກອດໄວ້ແໜ້ນອີ່ຫຼີ. ໂອ້ ຄັກໆໆໆ. ສະບາຍດີ ຈະເລີນພອນ. ຕອນນີ້ເຮົາກໍມາຮອດໜ້າທາງເຂົ້າຖ້ຳປ່ອງ ເລາະເບິ່ງອ້ອມຂ້າງບໍລິເວນ ຊິພາຍາດໂຍມໄປເຂົ້າເບິ່ງທາງເຂົ້າຖ້ຳປ່ອງ ເຊິ່ງມີປະຫວັດຄວາມເປັນມາຕັ້ງແຕ່ອານາຈັກລາວລ້ານຊ້າງ ເຂົາສະໄໝເສືອເຈົ້າວ່າ ເຂົາເຊື່ອວ່າມີຊ້າງເຂົ້າມາລອດໃນນີ້ ເຂົາປ້ອງເອົາ ຈັບເອົາຊ້າງ. ຊິພາທຸກຄົນໄປເບິ່ງ. ປາດໂທ້ ໜ້າທາງເຂົ້າຖ້ຳປ່ອງ ແລ້ວມີນ້ຳໄຫຼເດ້ນີ້. ໂອ້ ມີນ້ຳໄຫຼເດ້ນີ້. ມີປາບໍ່ນີ້? ໂອ້ ນ້ຳໄຫຼງາມໆໆ. ນ້ຳອອກມາແຕ່ພຸ້ນບໍ່? ແມ່ນ ມັນອອກມາແຕ່ຕົວນັ້ນແລ້ວມັນໄຫຼມາ ມັນລັກນີ້ເດ້. ໂອ້ ເຂົ້າໄປເບິ່ງ ໄປເບິ່ງ. ຍາມຝົນຕົກແຮງເຕັມເລີຍ ນ້ຳເຕັມໝົດ. ໂອ້ ຝົນຕົກແລ້ວນ້ຳເຕັມ ເຕັມເບິດນີ້ເລີຍ ໄຫຼອອກມານີ້ເລີຍ. ໂອ້ ມື້ນີ້ກໍມາກັບໄກນາຍພານ ຄົນທ້ອງຖິ່ນ ພາມາເບິ່ງ ມາເບິ່ງມາຊົມ. ໂອ້ ງາມໆໆ ພີ່ນ້ອງ. ໂອ້ ເປັນຖ້ຳອຸໂມງເລິກເຂົ້າໄປ ມີນ້ຳຕົກນ້ອຍໆໄຫຼອອກມາ. ໂອ້ ງາມ ຄັກໆໆ ທຳມະຊາດປຸງແຕ່ງອອກມາໂດຍເອງ. ນີ້ ງາມຄັກໆໆ. ໂອ້ ໄມ້ຫຍັງອັນນີ້? ປີກໄມ້ມັນໄຫຼອອກມາພຸ້ນນະ. ໄມ້ແຄນບໍ່? ໄມ້ວ່າ ໄມ້ ໄມ້ວ່າ. ໂອ້ ໄມ້ວ່າ. ໄປ ເຂົ້າໄປເບິ່ງທາງໃນ. ໂອ້ ເປັນຫີນເປັນຜາຕັ້ງເລີຍ ແບບຄືມັນຊິຕົກ ມັນບໍ່ຕົກເນາະ. ໂອ້ ນີ້ແມ່ນທາງເຂົ້ານີ້ເນາະ ທາງເຂົ້າເລິກລົງໄປ. ໂອ້ ມີນ້ຳເນາະ. ນ້ຳເລີຍ ນ້ຳໄຫຼມາແຕ່ພຸ້ນ. ໂອ້ ນ້ຳໄຫຼແຮງອີ່ຫຼີນີ້ ນ້ຳໄຫຼຫຼາຍ. ມີເຮືອບໍ່ນີ້? ມີໄດ້. ໂອ້ ມີຄົນມາບໍ່ນີ້? ຄືມີ ໂດຍ ຕະກຸດແຫຼະມາ. ຕະກຸດບໍ່? ເອົ້າ ລາວລອດໄປພຸ້ນບໍ່? ລອດ ເຂົາຊິລອດ ລອດເຮົາ. ໂອ້ ໂອ້ ຄັກໆໆໆ. ໂອ້ ປໍ ໜ້າຫວາດສຽວສະຫຍອງຂວັນ ຜູ້ໃດບໍ່ເຄີຍມາ ອາດຈະຕື່ນເຕັ້ນຕົກໃຈ. ລອດຂ້າງໃນ ມັນເປັນບ່ອນເລິກບ່ອນຕື້ນນະ ຢູ່ໃນ. ໂອ້ ບ່ອນຍ່າງໄປກໍໄດ້ ມັນຢູ່ນັ້ນເດ້. ໂອ້ ຢູ່ນີ້ແຫຼະ ມັນເລີຍກັບ ຍາມແລ້ງລະເຂົາເອົາລົດເຂົ້າບໍ່? ໂດຍ ລົດໄຖໄດ້ເຮົາ. ອໍ ໂອ້ ບໍ່ມີເຮືອເນາະ ຄັນມີເຮືອນະເຂົ້າໄປເບິ່ງໄດ້ເດ້. ໄດ້ ເອົາກະລຸມຢາງປາດຄັກເນາະ. ຜ່າກະລຸມພາຍເຮົາ. ເຂົ້າພຸ້ນເລີຍແຫຼະ ສອດຜ່ານນັ້ນເລີຍ. ໂອ້ ເສຍດາຍ ເສຍດາຍເຂົ້າບໍ່ໄດ້ແລ້ວນີ້ ເສຍດາຍເຂົ້າບໍ່ໄດ້. ແມ່ນເຂົາເອົາກະຕຸກບໍ່ລອຍນີ້? ຮະ? ພຸ້ມກະຕຸກນີ້ນະ. ໂອ້ ພຸ້ມກະຕຸກນີ້. ອໍ ພຸ້ມກະຕຸກນີ້ລອຍເຂົ້າ ລອຍເຂົ້າຖ້ຳປ່ອງ. ອໍ ມີຮອດສົ້ງຮອດເສື້ອ. ເດ້ ນ້ຳມັນໄຫຼເຮົາໄປນີ້. ເຮົາໄປເອົາຫັ້ນ. ນ້ຳໄຫຼເຂົ້ານີ້ລະຊອດອອກພຸ້ນ. ຊອດບ່ອນໂຊນນີ້. ໂອ້ ນ້ຳຄືຊິຂຶ້ນມາເລິກເຕີບ. ນ້ຳນຳຂຶ້ນຢູ່. ໂອ້ ມັນນ້ຳຂຶ້ນແຮງ ຂຶ້ນຮອດເທິງພີ້. ແຕ່ມັນມີຫຼາຍຫຼັກເດີ ມີໄປນີ້. ໂອ້ ປ້າ ຍາດໂຍມ ເອົາ ຜູ້ໃດຢາກມາເບິ່ງກະມາເບິ່ງເດີ. ໂອ້ ຄັກໆໆ ເຂົ້າມາລະອາກາດເຢັນໆ. ໂອ້ ທຳມະຊາດ ຄັກຫຼາຍ ງາມຫຼາຍ. ຕີຄັກເດີ ມາຕັ້ງຢູ່ນີ້ເນາະ. ມື້ໜ້າມາກິນເຂົ້າປານນີ້ແຫຼະເນາະ. ນີ້ແມ່ນຫ້ອງທຳ ຫ້ອງທຳ. ມີຄົນມາຢູ່ບໍ່? ມາ ເຂົາກໍມາເບິ່ງນັ້ນແຫຼະ. ໂອ້ ນີ້ ເອົາໄປເບິ່ງທາງນີ້. ປໍ ຫີນງາມ ຫີນງາມ ທຳມະຊາດງາມອີ່ຫຼີ. ນີ້ຫີນ ເບິ່ງຫີນກ້ອນນະ ຄືຊິຕົກນະ. ບໍ່ ຊິຕົກແລ້ວບໍ່ນະ? ໂອ້ໂຕ ແບບເປັນຕາບໍ່ຍ່າງຜ່ານເລີຍ. ມັນຕັ້ງຢອງຢູ່ຫັ້ນແຫຼະ. ໂອ້ ນີ້ ອໍ ຫີນ ຫີນ ງາມ. ເຄືອຫຍັງນີ້? ນີ້ມັນຄືຢານາງແດງ. ຮະ? ມັນຄືຢານາງແດງ. ອໍ ເທິງໃຫຍ່ເທິງຍາວ. ໂອ້ ເລິກເຂົ້າໄປ ຈັກປີແລ້ວຄື. ປາດໂຕ ເຂົ້າໄປທາງໃນ ໃນເລິກເຂົ້າໄປ. ໂອ້ ມີຮອດໄມ້ເນາະ ໄມ້ຄອນໃຫຍ່. ຢູ່ທາງນັ້ນມັນກໍໄຫຼອອກໄດ້ນ້ຳ ມັນເປັນຫ້ວຍເດ້. ໂອ້ ນ້ຳໄຫຼອອກທາງນັ້ນອີກ. ມັນເປັນຮ່ອງມັນ. ໂອ້ ຄັນພະລາດລົງນີ້ເຈັບເລີຍເດນີ້. ຄັກໆ ຖ້າວ່າຜູ້ໃດຢາກມາເບິ່ງ ກໍມາເບິ່ງໄດ້ທີ່ຖ້ຳປ່ອງ ເຂດບ້ານທາດ ເມືອງວິລະບູລີ ແຂວງສະຫວັນນະເຂດ. ແຕ່ວ່າມາຊ່ວງຍາມລະດູຝົນກະຫຍຸ້ງຍາກລຳບາກແດ່ໜ້ອຍໜຶ່ງ. ຖ້າວ່າທ່ານຜູ້ຊົມຢາກມາເບິ່ງຄັກໆ ຈະໆ ໃຫ້ທົ່ວເຖິງ ມານອນຄ້າງຄືນກໍໄດ້ ມາຢູ່ໃນຊ່ວງເດືອນ 1 ເດືອນ 2 ເດືອນ 3 ຄືມັງກອນ ກຸມພາ ມິຖຸນາ ແມ່ນມາໄດ້ພໍດີ ອາກາດທຳມະຊາດຄັກ. ໂອ້ ເປັນໜອງນ້ຳ ໜອງນ້ຳ ຄືຈະມີປາເນາະນີ້. ໂອ້ ປາ ໂອ້ ເລິກ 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 ເປັນອຸໂມງເຂົ້າໄປເລີຍ ພີ່ນ້ອງ ເຂົ້າໄປເບິ່ງເລີຍ. ໂອ້ ປາໂຕ ໂອ້ ເປັນຖ້ຳ ເປັນໝ່ອງເຂົ້າໄປ ຟັງສຽງນ້ຳໄຫຼ. ອໍ ທຳມະຊາດງາມແຮງ. ມາເບິ່ງເດີ ຜູ້ໃດບໍ່ເຄີຍເຫັນ ຜູ້ໃດຍັງບໍ່ທັນໄດ້ມາສຳຜັດ ມາເບິ່ງຖ້ຳປ່ອງ ຢູ່ບ້ານທາດນາງລາວ ເມືອງວິລະບູລີ ແຂວງສະຫວັນນະເຂດ. ຜູ້ໃດຢາກມາເບິ່ງມາຊົມກະມາເບິ່ງໄດ້ນີ້. ໂອ້ ຄັກໆໆໆ.